ເຮົາມາເບິ່ງເດີ້ ຄືຢູ່ໃນສົມຜົນຄືຈັ່ງຊີ້ ອັນນີ້ມີສາມພົດ ທາງຫຼັງກໍມີເລກສາມ ສະນັ້ນແລ້ວເຮົາກໍເອົາສາມຕົວນີ້ມາແຈກຢາຍໂດຍພົດລະໜຶ່ງ ພົດລະໜຶ່ງເນາະ. ແຕ່ເພື່ອໃຫ້ມັນຈະແກ້ງ່າຍຂຶ້ນ ແມ່ນນ້ອງມາເບິ່ງໂຕທີ່ຄ້າຍໆຄືກັນ ອັນນີ້ເນາະ ມັນຈະເປັນຈຸດໜຶ່ງທີ່ຄ້າຍຄືກັນທັງໝົດເລີຍແມ່ນບໍ່? ຄ້າຍຄືກັນທັງໝົດ ພຽງແຕ່ຕ່າງຢູ່ໜຶ່ງ ສອງ ສາມ ແລະ ສຳລັບໂຕທີ່ມັນເປັນຜູກຢູ່ລຸ່ມເນາະ ກໍຈະຄ້າຍໆຄືກັນ ຕ່າງຢູ່ສີ່ ຫ້າ ຫົກເດີ້. ສະນັ້ນເພື່ອໃຫ້ເວລາເຮົາໄປແກ້ ແລະ ຂຽນນີ້ ມັນໄດ້ຂຽນໜ້ອຍລົງ ແລ້ວກໍວາງ a ເນາະ ເທົ່າ x ກຳລັງສອງ ບວກ x ບວກໜຶ່ງກໍໄດ້ເດີ້ ແລະ ວາງ b ເທົ່າ x ກຳລັງສອງ ບວກໃຫ້ 2x ມາບວກສີ່. ຫຼັງຈາກທີ່ນ້ອງວາງໄດ້ແລ້ວເນາະ ນ້ອງກໍຈະເອົາມາແທນໃສ່ ຈະໄດ້ a ສ່ວນ b ແມ່ນບໍ່? ມາບວກ ອັນນີ້ຈະເປັນ a ບວກໜຶ່ງເດີ້ ເພາະວ່າອັນນີ້ເປັນໜຶ່ງລະ ບວກໜຶ່ງຕື່ມຈະເປັນສອງເດ້ ຕົວລຸ່ມກໍຈະໄດ້ b ບວກໜຶ່ງ ແລະ ຕົວນີ້ແມ່ນເຮົາຈະໄດ້ເປັນຫຍັງ? ເຮົາຈະໄດ້ເປັນ a ບວກສອງເນາະ ແລະ ບ່ອນນີ້ກໍຈະເປັນ b ບວກສອງ ເທົ່າກັບສາມສາມ ແລ້ວກໍເອົາສາມຕົວດັ່ງກ່າວມາແຈກຢາຍທາງຂວາເນາະ ເຮົາຈະໄດ້ເປັນ a b ລົບໃຫ້ກັບໜຶ່ງເດີ້ ແລະ a ບວກໜຶ່ງ b ບວກໜຶ່ງ ລົບໃຫ້ກັບໜຶ່ງ ແມ່ນບໍ່? ຕໍ່ໄປນີ້ກໍຈະໄດ້ເປັນ a ບວກສອງ b ບວກສອງ ລົບໜຶ່ງນີ້ເທົ່າສູນ ເພາະວ່າເຮົາເອົາສາມນີ້ມາແຈກແລ້ວເດ້. ເວລານ້ອງຂຶ້ນໄປເນາະ ຈະໄດ້ເປັນ a ລົບ b ເດີ້ ສ່ວນໃຫ້ກັບ b ມາບວກ a ລົບ b ມາສ່ວນໃຫ້ກັບ b ບວກໜຶ່ງ ແລະ ຈະເປັນ a ລົບ b ມາສ່ວນໃຫ້ກັບ b ບວກສອງ ອັນນີ້ກໍເທົ່າສູນໄປເລີຍເນາະ b ບວກສອງເທົ່າສູນໄປເລີຍເດີ້. ກໍຖືວ່າເຮົາມາແຍກຕໍ່ເນາະ ເຮົາມາແຍກຕໍ່ ອັນນີ້ກໍສັງເກດວ່າມີ a ລົບ b a ລົບ b ໝົດໃນທຸກໆຕົວເລີຍແມ່ນບໍ່? ເຮົາກໍເອົາອອກມາເປັນສ່ວນຄູນກ່ອນ ໄດ້ a ລົບ b ແລ້ວກໍໜຶ່ງສ່ວນ b ບວກໜຶ່ງສ່ວນ b ບວກໜຶ່ງ ມາບວກໜຶ່ງສ່ວນ b ບວກສອງ ຕົວນີ້ເທົ່າສູນເດີ້. ກໍລະນີທີໜຶ່ງແມ່ນເຮົາຈະໄດ້ a ເທົ່າກັບ b ເຮົາກໍຈະໄດ້ເນາະ ເອົາບ່ອນວ່າງມາແທນໃສ່ a ເປັນ x ກຳລັງສອງ ບວກ x ບວກໜຶ່ງ b ເປັນ x ກຳລັງສອງ ບວກ 2x ບວກໃຫ້ກັບສີ່ ແມ່ນບໍ່? ສະແດງວ່າຕອນນີ້ x ກຳລັງສອງ x ກຳລັງສອງໝົດໄປ ເຮົາຈະຖອນໄດ້ x ນີ້ເທົ່າໄປເປັນເດີ້ x ຍ້າຍໄປເປັນ 2x ລົບ x ເປັນ x ໜຶ່ງລົບສີ່ນີ້ເປັນລົບສາມເນາະ. ອັນນີ້ແມ່ນຈຸດໜຶ່ງເດີ້ ແລະ ຈຸດທີສອງມາ ຈຸດໜຶ່ງ ແລະ ຈຸດສອງມາ ແມ່ນເຮົາຈະໄດ້ໜຶ່ງບວກ b ບວກໜຶ່ງສ່ວນ b ບວກໜຶ່ງ ບວກໜຶ່ງສ່ວນ b ບວກສອງ ເທົ່າສູນ. ແລ້ວກໍຂຶ້ນຜູ້ຮ່ວມ ແລ້ວກໍປັບຜູກເນາະ ຂຶ້ນຜູ້ຮ່ວມໄປເລີຍ ເຮົາຈະໄດ້ເປັນ b ບວກໜຶ່ງຄູນ b ບວກສອງ ແມ່ນບໍ່? ມາບວກ b ຄູນ b ບວກສອງ ແລະ ມາບວກ b ຄູນໃຫ້ກັບ b ບວກໜຶ່ງນີ້ເທົ່າສູນເດີ້. ເຮົາຈະໄດ້ເປັນ b ກຳລັງສອງ ບວກ 3b ບວກສອງ ວົງເລັບສອງວົງນີ້ຄູນເຂົ້ານຳກັນເນາະ ຕົວກາງ b ກຳລັງສອງເດີ້ b ຄູນສອງເປັນ 2b ຕໍ່ ຄູນນຳກັນເປັນ b ກຳລັງສອງມາບວກ b ເທົ່າສູນ ສະແດງວ່ານ້ອງກໍຈະໄດ້ຢູ່ 3b ກຳລັງສອງເນາະ 3b ກຳລັງສອງ ແລະ ຕົວນີ້ກໍຈະເປັນ 3b 2b b ເປັນຢູ່ທີ່ 6b ມາບວກຕົວເລກມັນເປັນສອງ ເທົ່າສູນເນາະ. ນ້ອງມາສາຍແລມຕາລອງເບິ່ງ ແລມຕາແມ່ນເຮົາຈະໄດ້ເປັນຫົກກຳລັງສອງລົບສີ່ ຄູນສາມ ຄູນສອງ ລວມເບິ່ງ 36 ເນາະ ຫົກສີ່ 24 ແມ່ນບໍ່? 36 ອັນນີ້ກໍຈະເປັນຫົກສີ່ 24 ສະແດງວ່າຍັງເຫຼືອຢູ່ທີ່ 12 ຮາກຂັ້ນສອງຂອງແລມຕາຈະເທົ່າກັບບວກຫຼືລົບຮາກຂັ້ນສອງຂອງ 12 ຫຼືວ່າເທົ່າໄປເປັນບວກລົບສອງຮາກຂັ້ນສອງຂອງສາມເນາະ. ມັນກໍຈະໄດ້ b ຢູ່ທີ່ສອງຄ່າເດ້ ແມ່ນບໍ່? ຢູ່ໃນຂໍ້ນີ້ ສະແດງວ່າອາດຈະມີຫຼາຍຄຳຕອບກວ່າທີ່ເຮົາແກ້ອອກມາໄດ້. ກໍເລີຍຖອນໄດ້ b ເທົ່າກັບລົບຫົກບວກຫຼືລົບສອງຮາກຂັ້ນສອງຂອງສາມ ມາສ່ວນໃຫ້ກັບສອງຄູນສາມ ສະແດງວ່າລົບຫົກບວກຫຼືລົບສອງຮາກຂັ້ນສອງຂອງສາມ ສ່ວນສອງຄູນສາມ ຮ່ອນສອງໄປ ຈະໄດ້ລົບສາມບວກຫຼືລົບຮາກຂັ້ນສອງຂອງສາມນີ້ ມາສ່ວນໃຫ້ກັບອີ່ຫຍັງ? ສາມ ແມ່ນບໍ່? ເຮົາກໍເອົາຕົວນີ້ໄປແທນຄືນໃສ່ເລີຍເນາະ ໄປແທນໃສ່ຢູ່ບ່ອນວ່າງຂອງ b ທີ່ເທົ່າ x ກຳລັງສອງບວກສອງ x ມາບວກສີ່ ແມ່ນບໍ່? ມັນກໍຈະເອົາຕົວນີ້ມາແທນຄືນໃສ່ຢູ່ໃນໝ່ອງນີ້ ເຮົາກໍຈະໄດ້ຢູ່ທີ່ x ກຳລັງສອງບວກສອງ x ບວກສີ່ ເທົ່າກັບ ເອົາເປັນວ່າ ລົບສາມບວກລົບຮາກຂັ້ນສອງຂອງສາມສ່ວນສາມ ຍ້າຍມາເລີຍເນາະ x ກຳລັງສອງບວກສອງ x ບວກສີ່ ລົບ ລົບສາມບວກລົບຮາກຂັ້ນສອງຂອງສາມສ່ວນສາມ ອັນນີ້ເທົ່າສູນ. ເວລານ້ອງມາໃສ່ແລມຕາໃສ່ເນາະ ເວລາທີ່ນ້ອງມາແກ້ແລມຕາໃສ່ຢູ່ໃນຈຸດນີ້ເດີ ມັນຈະບໍ່ມີໃຈຜົນເນາະ ສຳລັບຕົວນີ້. ສຳລັບຕົວນີ້ນີ້ ເຮົາຈະບໍ່ມີໃຈຜົນເດີ ເພາະວ່າເວລານ້ອງເອົາແລມຕາມາໃສ່ ແລມຕາມັນຈະໜ້ອຍກວ່າສູນ ບໍ່ມີໃຈຜົນ. ສະນັ້ນ ເຮົາຈະສະຫຼຸບໄດ້ວ່າ ເຮົາຈະມີໃຈຜົນ ໄດ້ໃຈຜົນດຽວກໍຄື s ເທົ່າກັບລົບສາມເນາະ. ໂອເຄ.